ເປີດພາບມາພີ່ນ້ອງເອີຍ ກະຢູ່ເຮືອນນ້ອງນ້ອຍກັບນ້ອງໄມຄືເກົ່າເນາະ. ທາງບ່າວມິກກະໄດ້ມາເບິ່ງຊ່າງເພິ່ນອັບເດດເຮືອນຂອງນ້ອງນ້ອຍກັບນ້ອງໄມເພິ່ນເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ກະຍິນດີນຳເດີພີ່ນ້ອງເດີ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເຂົ້າມາໃນຊີວິດການງານພີ່ນ້ອງ. ໂລກໄພຢ່າໄດ້ເຂົ້າມາບັງບຽດ ຈະເລັດຈະໄລບໍ່ໃຫ້ເຂົ້າມາພີ່ນ້ອງເອີຍ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ແລ້ວກໍຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກຫຼາຍໆ ແລ້ວກໍກົດຕິດຕາມບ່າວມິກມາຕະຫຼອດເນາະພີ່ນ້ອງເນາະ. ມື້ນີ້ບ່າວມິກກໍຊິມາອັບເດດເຮືອນນ້ອງນ້ອຍຄືເກົ່າພີ່ນ້ອງເອີຍ ກະຊິໄປສອບຖາມນ້ອງນ້ອຍກັບນ້ອງໄມເພິ່ນແດ່ເນາະພີ່ນ້ອງເນາະ. ແລ້ວກະມີຫຼາຍໆ FC ຄອມເມັນມາທາງບ່າວມິກເນາະ ໃຫ້ບ່າວມິກບອກນ້ອງນ້ອຍກັບນ້ອງໄມເລື່ອງທ່າທີທາງ ແລະ ມາລະຍາດ ເວົ້າງ່າຍໆເນາະພີ່ນ້ອງເນາະ. ຈັກໜ່ອຍບ່າວມິກຊິເຂົ້າໄປຫາເພິ່ນເນາະພີ່ນ້ອງເນາະ. ໄປພີ່ນ້ອງ ພີ່ນ້ອງ ໂອເຄ ຕອນນີ້ບ່າວມິກກໍຂຶ້ນມາທີ່ຊັ້ນເທິງແລ້ວເນາະພີ່ນ້ອງ ຢູ່ເທິງເຮືອນຂອງນ້ອງນ້ອຍກັບນ້ອງໄມ ແລ້ວກະຊິໄດ້ສອບຖາມທາງຊ່າງເພິ່ນແດ່ພີ່ນ້ອງເອີຍ ວ່າເປັນຈັ່ງໃດມື້ນີ້ ຖືວ່າວາງຂາວສຳເລັດບໍ່ ຫຼືຍັງເນາະພີ່ນ້ອງເນາະ. ກະຊິໄດ້ມາອັບເດດໃຫ້ພີ່ນ້ອງໄດ້ເຫັນໄດ້ຮູ້ນຳກັນກັບບ່າວມິກພີ່ນ້ອງເອີຍ. ບ່າວມິກກະບໍ່ໄດ້ອອກໄປໃສມື້ນີ້ເນາະພີ່ນ້ອງເນາະ ກະເລີຍວ່າມີໂອກາດເຂົ້າມາອັບເດດເຮືອນນ້ອງນ້ອຍນີ້ແຫຼະພີ່ນ້ອງເອີຍ ເພາະວ່າຊ່ວງນີ້ບໍ່ທັນໄດ້ຂຶ້ນໄປທ່າແຕງເນາະພີ່ນ້ອງເນາະ. ກະມາອັບເດດແຖວນີ້ກ່ອນພີ່ນ້ອງເອີຍ ກະຕິດຕາມເບິ່ງຊ່ອງບ່າວມິກເດີພີ່ນ້ອງເດີ. ສະບາຍດີບ່າວ ສະບາຍດີເນາະ. ກະຈະໄດ້ວຽກມື້ນີ້ໂອເຄຢູ່ບໍ່? ມື້ນີ້ກໍພໍດີສຳເລັດເລີຍ ຖືວ່າວາງຂາວສຳເລັດ ຂາວນີ້ຄືແລ້ວແລ້ວ. ໂອ້ ແປວ່າແລ້ວເນາະ. ມີແຕ່ຊິລໍຖ້າແຕ່ທາງສັງກະສີເນາະ. ສັງກະສີນີ້ ລໍຖ້າສັງກະສີ. ໂອ້ ສັງກະສີມາມື້ໃດກໍແມ່ນມື້ນັ້ນເລີຍ. ໂດຍ ໂດຍ ນີ້ເພິ່ນຊິເປັນຜູ້ມາຊ່ອຍຊ່າງເນາະ ເພິ່ນຊິເປັນຜູ້ມາຊ່ອຍຊ່າງປະມານສອງຄົນທີ່ເຂົ້າມາຊ່ອຍຊ່າງຕອນນີ້ພີ່ນ້ອງເອີຍ. ຖືວ່າກ້າວໜ້າ ລໍຖ້າແຕ່ມຸງມື້ອື່ນພີ່ນ້ອງເນາະ. ນີ້ກະຖືວ່າສຳເລັດການວາງຂາວຂອງຊ່າງເພິ່ນເນາະພີ່ນ້ອງເນາະ. ກະຖືວ່າຂະຫຍັນພີ່ນ້ອງ ຖືວ່າທາງເຂົາເຮັດຂະຫຍັນ ແລ້ວກະບໍ່ໄດ້ພັກພີ່ນ້ອງເອີຍ. ນີ້ກະເປັນເວລາ 12 ໂມງແລ້ວ ຊິເຂົ້າ 1 ໂມງຍັງແລ້ວ ແຕ່ທາງເຂົາກໍຍັງບໍ່ໄດ້ພັກຜ່ອນເນາະພີ່ນ້ອງເນາະ ກະຍັງຄຸມເຮັດເລີຍ ທາງຊ່າງເພິ່ນກະວາງຂາວສຳເລັດ ລໍຖ້າແຕ່ທາງສັງກະສີພີ່ນ້ອງເອີຍ. ຕອນນີ້ນີ້ກະແປ້ນປູກະຖືວ່າຄົບພີ່ນ້ອງ ຖືວ່າຄົບ ແລ້ວກະຍັງແຕ່ແປ້ນແອ້ມ ແຕ່ວ່າລູກຕັ້ງ ເອີ້ນວ່າລູກຕັ້ງບ່ອນນີ້ແຫຼະ ໃສ່ຕາມຫວ່າງ ເປັນສີແອ້ມນີ້ແຫຼະພີ່ນ້ອງ ຊິເອົາໄມ້ແປ້ນແອ້ມ ແຕ່ວ່າໄດ້ລູກຕັ້ງມາແລ້ວ ເປັນຈຳນວນຂອງທາງງົບຜູ້ໃຫຍ່ຂອງບ່າວໂກເພິ່ນອັນນັ້ນເນາະ ຝາກມາທາງບ່າວໂກໃຫ້ຊື້ສັງກະສີ ແຕ່ບ່າວໂກເອົາເປັນໄມ້ເນາະ ໂອນມາເປັນໄມ້ ເພາະວ່າໄມ້ນີ້ມັນບໍ່ພໍເນາະພີ່ນ້ອງ ກະເລີຍເອົາໄມ້ກ່ອນ ແລ້ວກະໄດ້ໄມ້ລູກຕັ້ງ ຖືວ່າເໝາະສົມເນາະພີ່ນ້ອງເນາະ ເປັນເງິນຈຳນວນ 2 ລ້ານຂອງຄລິບທີ່ເອົາລົງຫັ້ນແຫຼະພີ່ນ້ອງ ທີ່ທາງບ່າວໂກເພິ່ນໄດ້ເອົາລົງ ແລ້ວກະທີມງານແດ່ໄດ້ອັບເດດນຳກັນຫັ້ນແຫຼະພີ່ນ້ອງ. ອັນມີງົບທາງບ່າວໂກຊື້ໄມ້ເສັ້ນມາພີ່ນ້ອງເອີຍ. ນີ້ກະລໍຖ້າສັງກະສີ ຖ້າໄດ້ສັງກະສີກະແມ່ນຊິໄດ້ເຫັນຫຼັງຄາເນາະພີ່ນ້ອງເນາະ ກະຊິໄດ້ມຸງແລ້ວ ຖືວ່າສຳເລັດພີ່ນ້ອງເອີຍ ການຕັດຫຼັງຂອງເຮືອນນ້ອງນ້ອຍກັບນ້ອງໄມເພິ່ນ. ຕອນນີ້ບ່າວມິກກໍຊິໄດ້ເຂົ້າມາອັບເດດຕະຫຼອດເນາະພີ່ນ້ອງເນາະ ຖ້າບ່າວມິກບໍ່ໄດ້ໄປຖ່າຍຄລິບທາງອື່ນ ຫຼືວ່າໄປກັບທີມງານເນາະ ກໍໄດ້ຊິໄດ້ເຂົ້າມາອັບເດດໃຫ້ FC ແຕ່ລະຄົນໄດ້ເຂົ້າມາເຫັນທາງຊ່ອງບ່າວມິກນຳກັນເນາະພີ່ນ້ອງເນາະ. ກໍນີ້ແຫຼະ ຖືວ່າເພິ່ນກະເຮັດດີເຕີບພີ່ນ້ອງເອີຍ. ສະບາຍດີເດີຊ່າງເດີ. ສະບາຍດີ. ສະບາຍດີໝົດທຸກຄົນເດີ. ຄ່ອຍເດີ ຄ່ອຍເດີ ຄ່ອຍໆໄດ໋ ລະມັດລະວັງເນາະພີ່ນ້ອງເນາະ. ຂຶ້ນສູງແດ່ພີ່ນ້ອງເອີຍ ຂຶ້ນສູງກະຄ່ອຍ ຖືວ່າຊ່າງໃໝ່ ຊ່າງໃໝ່ເນາະພີ່ນ້ອງເນາະ ເພິ່ນກະສີມືເກັບລາຍລະອຽດໄດ້ດີພີ່ນ້ອງເອີຍ. ຕາມບ່າວມິກເບິ່ງນີ້ກະໂອເຄຢູ່ພີ່ນ້ອງ ຖືວ່າຜ່ານງານພີ່ນ້ອງເນາະ. ເອົາລູກໝູມາແກ້ໄຂຕົວນີ້ມາ ບາດນີ້. ກໍຊິໄດ້ໃຫ້ເຫັນນຳກັນພີ່ນ້ອງເອີຍ ທາງບ່າວຊາຍກໍໄດ້ອັບເດດແລ້ວ ແລ້ວກໍບ່າວມິກກໍໄດ້ມາຕໍ່ທາງຊ່ອງບ່າວຊາຍເລີຍພີ່ນ້ອງເອີຍ. ຖ້າເຮັດນີ້ກໍຊິມີແຕ່ສອງຫ້ອງຫັ້ນແຫຼະພີ່ນ້ອງ ເພາະວ່າມັນ ເຮືອນນີ້ມັນມີແຕ່ເກົ້າເສົາເນາະພີ່ນ້ອງເນາະ ເກົ້າເສົາ ມັນມີແຕ່ສອງຫ້ອງ ກໍຊິແມ່ນແບບຫ້ອງຮັບແຂກພີ່ນ້ອງເອີຍ. ນີ້ຊິແມ່ນວ່ານີ້ຊິເປັນຫ້ອງຮັບແຂກຂອງເພິ່ນເນາະ ຫວ່າງນີ້ຊິແມ່ນຫ້ອງຮັບແຂກ. ທາງນີ້ຊິເປັນທາງລົງເນາະພີ່ນ້ອງເນາະ. ບ່າວມິກກໍຂຶ້ນມາບໍ່ມີຕີນຄັນໄດເດ້ພີ່ນ້ອງເອີຍ ເຫັນບໍ່ ບໍ່ທັນມີຕີນຄັນໄດອີ່ສັງເລີຍ. ບ່າວມິກກໍໄຕ່ຂຶ້ນເອົາຕາມເສົາຄືເຂົາ ຄືກັບຊ່າງເພິ່ນຂຶ້ນນີ້ແຫຼະ ບ່າວມິກກໍ ນີ້ ໂອເຄເນາະພີ່ນ້ອງເນາະ. ແລ້ວບ່າວມິກຊິລົງໄປຫານ້ອງນ້ອຍກັບນ້ອງໃໝ່ ແລ້ວກະຊິໄດ້ໂອ້ລົມກັບເພິ່ນນິດໜ້ອຍ ນິດໜຶ່ງແດ່ພີ່ນ້ອງເນາະ. ກະຊິໄດ້ເວົ້າເລື່ອງ ຄືບ່າວມິກບອກຫັ້ນແຫຼະພີ່ນ້ອງເອີຍ ກະຊິໄດ້ບອກສອນທາງນ້ອງເພິ່ນໄປນຳ ເພາະວ່າທາງນ້ອງເພິ່ນກະຊິແມ່ນແບບຍັງອາຍ ຫຼືວ່າຈັ່ງໃດ ອາຍກ້ອງ ແບບວ່າການວາງໂຕຂອງນ້ອງກະອາດຊິບໍ່ຈົບບໍ່ງາມ ໃຫ້ທາງ FC ໄດ້ຄອມເມັນມາທາງບ່າວມິກ ໃຫ້ບອກນ້ອງນ້ອຍກັບນ້ອງໃໝ່ແດ່ເນາະ. ແລ້ວກະບ່າວມິກກໍຊິໄດ້ມາບອກມາສອນເພິ່ນມື້ນີ້ພີ່ນ້ອງເອີຍ ແລ້ວກະຊິໄດ້ໃຫ້ນ້ອງເພິ່ນຮູ້ເນາະ ເພາະວ່າທາງນ້ອງເພິ່ນກະຊິແມ່ນອາຍນີ້ແຫຼະພີ່ນ້ອງເອີຍ. ແລ້ວກະການວາງໂຕຂອງນ້ອງກໍອາດຊິບໍ່ເໝາະສົມ ຫຼືວ່າບໍ່ເໝາະສົມ ບໍ່ສົມຄວນຫັ້ນແຫຼະນະພີ່ນ້ອງເອີຍ. ບ່າວມິກກໍຊິໄດ້ບອກສອນທາງນ້ອງເພິ່ນເລີຍມື້ນີ້ ແຕ່ທາງບ່າວມິກເອງກໍບໍ່ໄດ້ເກັ່ງປານໃດດອກເນາະພີ່ນ້ອງ ເລື່ອງການບອກສອນນີ້ກໍ ເພາະວ່າບ່າວມິກກໍຊິຄອຍບອກສອນຕາມທີ່ບ່າວມິກຮູ້ຫັ້ນແຫຼະພີ່ນ້ອງ. ບອກນ້ອງໆເພິ່ນເນາະ ບ່າວມິກກະເຫັນອົກເຫັນໃຈນ້ອງໆເພິ່ນທີ່ເປັນແນວນີ້ແຫຼະນ້ອງ ພີ່ນ້ອງເອີຍ ກະຢາກໃຫ້ເພິ່ນຕາມຄວາມຝັນເພິ່ນ ຄືບ້ານໃໝ່ຂອງນ້ອງນ້ອຍກັບນ້ອງໃໝ່ນີ້ ຢາກໃຫ້ແລ້ວເນາະ ແລ້ວຕາມຄວາມຝັນຂອງເພິ່ນ ເພາະວ່າເພິ່ນກະຕັ້ງໃຈວ່າຢາກໄດ້ເຮືອນໃໝ່ນີ້ແຫຼະພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ແລ້ວມິກຊິລົງໄປຫານ້ອງນ້ອຍກັບນ້ອງໃໝ່ກັນນະ. ໂອເຄເນາະ ພໍດີທາງຊ່າງເພິ່ນກະຊິລົງພັກຜ່ອນກິນເຂົ້າເນາະ. ເພິ່ນກະຄຸມວຽກພີ່ນ້ອງເອີຍ ຈົນບໍ່ໄດ້ນີ້ແຫຼະ ຢາກໃຫ້ມັນແລ້ວໄວໆເນາະ ໃຫ້ FC ໄດ້ເຫັນນຳກັນນີ້ແຫຼະພີ່ນ້ອງເອີຍ. ນີ້ ສະບາຍດີເນາະ. ສະບາຍດີ. ໂດຍ ນີ້ບ່າວບ້ານນາພາເພີນພີ່ນ້ອງ ກະຊິໄດ້ມາຊ່ອຍນ້ອງໃໝ່. ຊິພັກຜ່ອນແລ້ວເນາະ. ແມ່ນ. ເອົາ ກິນເຂົ້າກິນນ້ຳພີ່ນ້ອງເອີຍ ລົງໄປກິນເຂົ້າກິນນ້ຳນຳກັນ. ທາງທີມງານຊ່າງເພິ່ນກໍຊິໄດ້ພັກຜ່ອນພີ່ນ້ອງເອີຍ. ໄປ ບ່າວມິກກໍຊິໄດ້ລົງໄປກ່ອນພີ່ນ້ອງ. ໂອເຄເນາະພີ່ນ້ອງ ຕອນນີ້ບ່າວມິກກໍຊິໄດ້ເຂົ້າມາຫານ້ອງນ້ອຍກັບນ້ອງໃໝ່ ເພິ່ນຢູ່ໃນເຮືອນນີ້ແຫຼະ ຄືຊິແມ່ນເຮັດກິນນີ້ແຫຼະພີ່ນ້ອງເອີຍ ເພາະວ່າເຮັດກິນຕ້ອນຮັບໃຫ້ຊ່າງເພິ່ນນັ້ນແຫຼະ ເພິ່ນກໍຫິວເຂົ້າແຫຼະ ຄືວ່າເຮັດກິນເຮັດຢາກໃຫ້ເຂົານີ້ແຫຼະພີ່ນ້ອງເອີຍ. ໄປ ສະບາຍດີເດີ ສະບາຍດີເດີ. ໂດຍ ກຳລັງເຮັດຫຍັງນີ້? ກຳລັງປົ່ນແຈ່ວປານີ້ແຫຼະ. ໂອ້ ຕຳໝາກແຕງ ກຳລັງປົ່ນແຈ່ວປາຕຳໝາກແຕງໃຫ້ ໃຫ້ຊ່າງ ໃຫ້ຊ່າງເພິ່ນເນາະ. ໂດຍ ໂອເຄພີ່ນ້ອງ ກຳລັງເຮັດກິນໃຫ້ຊ່າງເພິ່ນເນາະ ນ້ອງນ້ອຍກັບນ້ອງໃໝ່ເພິ່ນນີ້ກະ ລົມກັນເດີ. ເອົາ ເປັນຫຍັງ ໂອເຄເນາະພີ່ນ້ອງ ຊິແລ້ວແລ້ວບໍ່? ໂດຍ. ອໍ ຊ່າງກະຫິວຢູ່ ຢາກກິນສີມືນ້ອງນ້ອຍກັບນ້ອງໃໝ່ເພິ່ນນີ້ເນາະພີ່ນ້ອງເນາະ. ຕຳແຊບໆເດີ. ໂດຍ ກະຄືເຫັນແຫຼະພີ່ນ້ອງ ເພິ່ນກະນີ້ແຫຼະ ບ່າວມິກກະມາໂອ້ລົມກັບເພິ່ນ ແລ້ວກະໄດ້ບອກສອນນ້ອງໄປຫັ້ນແຫຼະພີ່ນ້ອງເອີຍ. ກະເພິ່ນກະປະສົບການບໍ່ທັນມີເນາະພີ່ນ້ອງເນາະ ກະບໍ່ຄ່ອຍເຂົ້າຫາຜູ້ຫຼັກຜູ້ໃຫຍ່ນີ້ແຫຼະ ຄັນຊິວ່າງ່າຍໆກະ ແຕ່ບ່າວມິກກໍຊິໄດ້ບອກສອນເພິ່ນໄປນຳພີ່ນ້ອງເອີຍ ໃຫ້ເພິ່ນຮູ້ເນາະພີ່ນ້ອງເນາະ. ຊີມເບິ່ງ ແຊບບໍ່? ໂອ້ ພັດລົມຢາກແຮງໆ ບາດ ທາງບ່າວມິກກໍໄດ້ບອກນ້ອງໆເພິ່ນແລ້ວເນາະ ເລື່ອງການຂອບມົກຂອບໃຈຜູ້ໃຫຍ່ ຫຼືວ່າທາງທີມງານລາວໃຕ້ ທີ່ໄດ້ເຂົ້າມາຫານ້ອງໆເພິ່ນ ກະບ່າວມິກກໍໄດ້ມາບອກສອນເພິ່ນພີ່ນ້ອງເອີຍ ໃຫ້ເພິ່ນໄດ້ຮູ້ນີ້ແຫຼະ ເພາະວ່າເພິ່ນກະແບບຊິແມ່ນອາຍເນາະພີ່ນ້ອງເນາະ ກະບໍ່ມີຄວາມກ້າຫານ ແລ້ວກະຍັງບໍ່ທັນເຄີຍເຫັນແບບຄືວ່າແຫຼະ ແບບມີທີມງານເຂົ້າມາຫຼາຍໆ ເພິ່ນກະບາດອາຍບາດບໍ່ນີ້ພີ່ນ້ອງເນາະ. ແຕ່ບາດນີ້ບ່າວມິກຊິມາສອນເພິ່ນຕື່ມນະພີ່ນ້ອງເນາະ. ລອງເວົ້າເບິ່ງ. ຂໍຂອບໃຈຫຼາຍ ໆ ໂດຍ ຫຼາຍໆ ຜູ້ໃຫຍ່ໃຈບຸນທີ່ເຂົ້າມາຊ່ວຍເຫຼືອຄອບຄົວຂອງນ້ອງນ້ອຍ ແລະ ນ້ອງໃໝ່. ໂດຍ. ຂໍໃຫ້ພໍ່ໃຫຍ່ໃຈບຸນຈົ່ງມີແຕ່ສຸຂະພາບແຂງແຮງ ຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່າໃດຂໍໃຫ້ກັບຄືນໄປສູ່ຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ ໂອເຄເນາະ ກະຖືວ່າເພິ່ນກະໄດ້ກ້າວເຕີບເນາະ ກ້າວໄປຫຼາຍເຕີບເນາະ. ກະຕອນນີ້ກະເຮັດກິນໃຫ້ຊ່າງຢູ່ພີ່ນ້ອງເອີຍ ນ້ອງນ້ອຍກັບນ້ອງໃໝ່ກັນ. ແລ້ວບໍ່? ແລ້ວບໍ່? ອັນແລ້ວກໍຕັກໃຫ້ເຂົາເລີຍ ເຂົາຖ້າຢູ່ພີ່ນ້ອງ. ຕັກໃຫ້ເລີຍກໍໄດ້. ມີແຕ່ຈື່ຄຳເດີ ມີແຕ່ຈື່ຕາມບ່າວມິກບອກເດີ. ໂອເຄເນາະພີ່ນ້ອງ ນ້ອງນ້ອຍກັບນ້ອງໃໝ່ກະຖືວ່າເຮັດຂອງກິນໃຫ້ຊ່າງເຂົາຮຽບຮ້ອຍແລ້ວເນາະ ກະຊິໄດ້ເອົາລົງໄປໃຫ້ທາງຊ່າງເພິ່ນ ເພາະວ່າເພິ່ນກະຫິວເຂົ້າແລ້ວເນາະ. ໄປ ເອົາລົງໄປເລີຍ ເອົາລົງໄປ. ໂດຍ ໃນນ້ອງນ້ອຍກັບນ້ອງໃໝ່ເອົາລົງໄປໃຫ້ຊ່າງເພິ່ນກິນເຂົ້າເນາະພີ່ນ້ອງເນາະ. ເສຍຈັ່ງໃດຖືວ່າເປັນໄປແລ້ວນີ້ນະ. ໂອເຄ ນີ້ແຫຼະພີ່ນ້ອງ ເພິ່ນກໍເອົາໄປໃຫ້ຊ່າງ ແຕ່ບ່າວມິກຊິບໍ່ເຂົ້າໄປດອກພີ່ນ້ອງເອີຍ ເພາະວ່າບ່າວມິກກິນອີ່ມແລ້ວເນາະພີ່ນ້ອງເນາະ. ຖືວ່າແລ້ວເນາະ ແລ້ວກໍໃຫ້ຊ່າງ. ກິນແລ້ວບໍ່ເຂົ້າຊັ້ນກະ? ຄືບໍ່ກິນເລີຍຊັ້ນ? ໄປ ຄືບໍ່ກິນເລີຍ? ເຈົ້າກໍກິນເລີຍ ບໍ່ຫິວບໍ່ຊັ້ນ? ນີ້ລະພີ່ນ້ອງເອີຍ ກະລຽບຮ້ອຍ ເຮັດຂອງກິນໃຫ້ຊ່າງເພິ່ນ ທາງນ້ອງນ້ອຍເພິ່ນເນາະ ພີ່ນ້ອງເນາະ. ລໍຖ້າແຕ່ນ້ອງໃໝ່ມາ ຊິກິນຢູ່ນີ້ບໍ່ເຂົ້າ? ໂດຍ ໂດຍ ນ້ອງເພິ່ນຊິກິນຢູ່ນີ້ເດີເນາະ ຢູ່ຫັ້ນໃຫ້ຊ່າງເພິ່ນກິນເນາະ. ແມ່ນ. ຖືວ່າອາຫານກະຕາມມີແຫຼະພີ່ນ້ອງເອີຍ ເພິ່ນປົ່ນປາ ຕຳໝາກແຕງເນາະ. ເພິ່ນກະພັກ ຖືວ່າພັກວຽກເນາະ ມື້ນີ້ ເຮັດຂອງກິນໃຫ້ຊ່າງແດ່ເນາະ ເນາະ. ເພິ່ນກໍບໍ່ໄດ້ໄປຂາຍນ້ຳມັນພີ່ນ້ອງເອີຍ ກັບນ້ອງໃໝ່ເພິ່ນກໍພັກວຽກມື້ນີ້ ກະລໍຖ້ານ້ອງໃໝ່ ລ້າງມືບໍ່ຈັກນ້ອງໃໝ່? ໄປຕັກນ້ຳບໍ່? ຕັກນ້ຳໃຫ້ຊ່າງ ເຂົາກະມາຕ່າງຊ່ອຍເນາະ ເພິ່ນກະຕ່າງມາຊ່ອຍພີ່ນ້ອງເອີຍ. ນ້ອງນ້ອຍກັບນ້ອງໃໝ່ກະບໍ່ມີດອກ ເພິ່ນກະຕ່າງຊ່ອຍແດ່ ແລກປ່ຽນແຮງງານກັນນີ້ແຫຼະເນາະ. ໂດຍ. ໄປ ຂຶ້ນມາເລີຍ ມາເລີຍກໍໄດ້. ຄືບໍ່ກິນເຂົ້າ ຄືບໍ່ແຕ່ງຂອງກິນ ຄືບໍ່ແຕ່ງກິນເຂົ້າເລີຍຊະ? ຫື? ຈະໜ້ອຍກິນ ຈະໜ້ອຍບໍ່ທັນຢາກບໍ່? ໂອ້ ໂອເຄເນາະພີ່ນ້ອງ ເພິ່ນກະຢູ່ສອງຄົນມື້ນີ້. ເຊົ້າບ່າວມິກກະມາກັບບ່າວຊາຍ ແຕ່ກະບໍ່ໄດ້ເຂົ້າມາຫານ້ອງດອກ ເພາະວ່າພາບ່າວຊາຍໄປອັບເດດຊື່ໆ ກໍເລີຍບໍ່ໄດ້ເຂົ້າມາ. ບ່າວຊາຍກໍພາພີ່ນ້ອງມິກເລີຍເຂົ້າມາກ່ອນຕອນນີ້ ຊິເປັນການຂອງນ້ອງນ້ອຍກັບນ້ອງໃໝ່. ຈັ່ງໃດ ຄວາມຮູ້ສຶກທີ່ບ່າວໂກ້ໄດ້ມີທຶນມາຊ່ອຍນ້ອງນ້ອຍນີ້? ຮູ້ສຶກດີໃຈ. ຮູ້ສຶກດີໃຈບໍ່? ໂດຍ. ໂອ້ ແລ້ວກໍຂອບໃຈ ຂອບໃຈເນາະ. ໂດຍ. ກະຖືວ່າເປັນເຊີໄພ ບ່າວໂກ້ບໍ່ໄດ້ມາຫານ້ອງນ້ອຍດົນ ກໍຖືວ່າມາກໍມີງົບມາໃຫ້ນ້ອງນ້ອຍເລີຍພີ່ນ້ອງເອີຍ. ແລ້ວອ້າຍຊິຈົບຄລິບແລ້ວ ບ່າວມິກຈົບຄລິບແລ້ວ ໃຫ້ນ້ອງນ້ອຍອວຍພອນເດີ. ບ່າວມິກກໍບອກແລ້ວ ແລ້ວກະບອກຢ້ຳໆຫັ້ນແຫຼະ ຢາກໃຫ້ນ້ອງທັງສອງແບບວ່າໃຫ້ມັນຄ່ອງຫັ້ນນະ ຍິນບໍ່? ແບບໃຫ້ມັນຄ່ອງ ເຮົາເວົ້າໃຫ້ມັນຄ່ອງເດ້ ເວົ້າຈາກໃຈອອກມາໂລດເດີ ແບບເຮົາເວົ້າຈາກໃຈອອກມາໂລດວ່າ ແບບເຮົາຮູ້ສຶກດີໃຈຫັ້ນນະ ທີ່ມີຜູ້ຫຼັກຜູ້ໃຫຍ່ມາຊ່ອຍເຮົາ ແລ້ວກະມີຜູ້ໃຈບຸນມາ ໃຫ້ເຮົາຮູ້ສຶກແບບດີໃຈ ແລ້ວກະຂອບມົກຂອບໃຈເພິ່ນແບບຈາກໃຈຈິງ ເຖິງບໍ່ຫຼາຍກະຢ່າ ຂໍແຕ່ເຮົາຂອບມົກຂອບໃຈເພິ່ນຈາກໃຈຈິງ ແລ້ວກະດີອົກດີໃຈທີ່ເພິ່ນໄດ້ເຂົ້າມາຊ່ອຍນ້ອງໆ. ໂອເຄບໍ່? ໂອເຄ. ພີ່ນ້ອງເອີຍ ບ່າວມິກກະຄວາມຈຳບໍ່ຫຼາຍເນາະພີ່ນ້ອງເນາະ ກະຊິໄດ້ອັບເດດສ່ຳນີ້ ແລ້ວກະຊິໃຫ້ນ້ອງນ້ອຍນີ້ຂອບມົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກະຂອບມົກຂອບໃຈທີມງານທີ່ເຂົ້າມາເປັນສະພານບຸນໃຫ້ນ້ອງໆເພິ່ນເນາະ. ໂອເຄ. ຂອບໃຈຫຼາຍໆເດີ ໂດຍ ຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຄອບຄົວຂອງນ້ອງນ້ອຍ ແລະ ນ້ອງໃໝ່. ຂໍອວຍພອນໃຫ້ພໍ່ໃຫຍ່ໃຈບຸນ ໂດຍ ສຸຂະພາບແຂງແຮງ ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່າໃດຂໍໃຫ້ກັບໄປສູ່ຮ້ອຍເທົ່າພັນເທົ່າເດີ. ໂດຍ ສາທຸ. ໂດຍ ກະຖືວ່າຄ່ອງແດ່ພີ່ນ້ອງເນາະ ຈາກໃຈຈິງຂອງນ້ອງເພິ່ນກະເວົ້າອອກມາຈາກໃຈຈິງເນາະ. ໂດຍ ບ່າວມິກກະຊິບໍ່ມີຫຍັງຫຼາຍ ກະຊິໄດ້ຈົບຄລິບພຽງແຕ່ເທົ່ານີ້ລະເດີພີ່ນ້ອງເດີ. ໄວ້ ພົບກັນຄລິບໜ້າພີ່ນ້ອງ. ຄລິບນີ້ກະຊິໄດ້ຈົບຄລິບພີ່ນ້ອງ ເພາະວ່າຄວາມຈຳບ່າວມິກມັນໄດ້ບໍ່ຫຼາຍພີ່ນ້ອງເອີຍ. ກະບ່າວມິກກະຊິໄດ້ຂໍຕົວລາພີ່ນ້ອງໄປກ່ອນເດີພີ່ນ້ອງ. ກ່ອນອື່ນກະກາບຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອນ້ອງນ້ອຍນ້ອງໃໝ່ເພິ່ນ ດີອົກດີໃຈຫຼາຍໆ ຂອບໃຈຫຼາຍໆ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ໃຫ້ປັງໆ ໃຫ້ມາເທົ່າໃດ ຂໍໃຫ້ໄດ້ກວ່າທີ່ໃຫ້ມາເປັນເທົ່າພັນເທົ່າ. ຂໍໃຫ້ເພິ່ນມີສຸຂະພາບແຂງແຮງໃນໜ້າທີ່ການງານ ເຮັດຫຍັງກໍໃຫ້ເຮັງໆປັງໆ. ຂອບໃຈ FC ທາງບ່າວມິກເດ້ເນາະ ທີ່ຕິດຕາມບ່າວມິກມາຕະຫຼອດ ແລ້ວກໍຊ່ອຍເປັນແຮງຈິດແຮງໃຈໃຫ້ບ່າວມິກໄດ້ມາທຳຄລິບຕໍ່ໆໄປພີ່ນ້ອງເອີຍ. ບ່າວມິກມີຄວາມພະຍາຍາມກັບທີມງານໄປນຳກັນພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍ.